ຈະມາສາທິດຫົວຂໍ້ດູດຂີ້ສະເລດເນາະ ໃຫ້ຄົນເຈັບຊື່ພໍ່ສີ ອາຍຸ 50 ປີ ຢູ່ບ້ານທົ່ງເມືອງປາກຊ່ອງ ແຂວງຈຳປາສັກ ເຂົ້າມານອນໂຮງໝໍ ຄ່ຳວັນທີ 13 ເດືອນ 5 2023 ຈະເປັນເວລາ 2 ວັນແລ້ວ ເຂົ້າມາດ້ວຍອາການຫາຍໃຈຝືດເນາະ ມີຂີ້ກະເທີງ ບໍ່ສາມາດຄາຍອອກໄດ້ ມີອາການອັກເສບປອດໄດ້ເນາະ. ດັ່ງນັ້ນ ທາງໂຮງໝໍເຮົາຈຶ່ງມີແຜນດູດຂີ້ສະເລດ. ກ່ອນອື່ນເຮົາຈະໄປລ້າງມືເຮົາກ່ອນ ມາກຽມອຸປະກອນເນາະ. ກ່ອນນະ ມາຫາຄົນເຈັບເນາະ ເອົາສະເຕໄປເນາະ ສະເຕໄປເນາະ. ນີ້ແມ່ນແຂນ. ສະບາຍດີ. ເຈົ້າ ສະບາຍດີ. ເຈົ້າແມ່ນພີ່ນ້ອງຄົນເຈັບຊື່ພໍ່ເຖົ້າສີບໍ່ເນາະ? ແມ່ນແລ້ວ. ມື້ນີ້ເຮົາຊິມາດູດຂີ້ສະເລດໃຫ້ລາວເດີ. ເຊິ່ງຂ້າພະເຈົ້າຊື່ ອົງ ພິລາວັນເນາະ ເປັນນັກສຶກສາການແພດ ປະຈຳຢູ່ຕຶກນີ້ເນາະ. ໂດຍ ເຈົ້າ. ເຮົາກໍມາປະເມີນເນາະ ເຮົາກໍມາປະເມີນຄົນເຈັບ ເບິ່ງສີຜິວ ແລ້ວກະຈັບອົກສອງອົກສີ່ເນາະ ແລ້ວກະມາຟັງເບິ່ງ. າບເດີ. ເຈົ້າ. ແລ້ວກະ ແລ້ວກະມີແຕ່ແນະນຳພີ່ນ້ອງຄົນເຈັບຕື່ມເນາະ ບໍ່ໃຫ້ມາສູບຢາຢູ່ໃກ້ຄົນເຈັບເນາະ. ແຕ່ຄົນເຈັບຖ້າມີອາການໃດທີ່ຜິດປົກກະຕິເປັນກໍລະນີ ໃຫ້ໄປບອກທ່ານໝໍໄວໆເນາະ.